ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ກໍມາພົບມາພໍ້ກັບບ່າວຈິດຄືເກົ່າອີກແລ້ວເນາະພໍ່ພີ່ນ້ອງ. ກະມື້ນີ້ເນາະພໍ່ພີ່ນ້ອງ ທາງບ່າວຈິດເອງນະ ພາພໍ່ແມ່ພີ່ນ້ອງມາຢູ່ທີ່ເດີ່ນເນາະ ກໍຄືທີ່ດິນຂອງແມ່ນ້ອງນ້ຳເພັດເພິ່ນ. ມື້ນີ້ເນາະພໍ່ພີ່ນ້ອງ ທາງບ່າວຈິດເອງເນາະ ກໍຄືຊິມາຈ່າຍ ວ່າແລ້ວກໍຊິມາຈ່າຍເງິນພີ່ນ້ອງເອີຍ ເງິນຄ່າໄມ້ແປ້ນເນາະ ກໍຄືໄມ້ແປ້ນເທຄານເດ້ພີ່ນ້ອງ ໄມ້ແປ້ນເທຄານນະເນາະ ປະມານ 14 ແຜ່ນ ກໍຄືທາງອັນນ່າ ເຮືອນຂອງແມ່ນ້ອງນ້ຳເພັດເພິ່ນ ເພິ່ນກໍບໍ່ມີພີ່ນ້ອງເອີຍ ແຕ່ກໍຈຳເປັນຕ້ອງໄດ້ຊື້ເນາະ ກໍເປັນເງິນຂອງຜູ້ໃຫຍ່ເພິ່ນນັ້ນແຫຼະພີ່ນ້ອງເອີຍ. ທາງບ່າວຈິດເອງກໍໄດ້ເອົາເງິນເນາະ ຜູ້ໃຫຍ່ໃຈດີທີ່ວ່າໄດ້ຊ່ວຍສົມທົບເຂົ້າມາພີ່ນ້ອງເອີຍ ຊື້ອຸປະກອນແດ່ເນາະ ເຄື່ອງຕ່າງໆແດ່ພີ່ນ້ອງເອີຍ ອັນໃດມັນບໍ່ຄົບກະເຮັດຫາມາໃສ່ພີ່ນ້ອງເອີຍ ໃຫ້ກັບຊ່າງເພິ່ນເນາະ ກະຄືຊິປະມານນີ້ເນາະພໍ່ພີ່ນ້ອງ. ຈັ່ງໃດກໍຕ້ອງກາບຂອບບຸນຂອບຄຸນເດີເນາະ ຜູ້ໃຫຍ່ໃຈດີທີ່ວ່າໄວ້ເນື້ອເຊື່ອໃຈເນາະ ຝາກເງິນມາໃຫ້ກັບບ່າວຈິດເປັນສະພານບຸນໃຫ້ເນາະ ກໍຂໍໃຫ້ຜູ້ໃຫຍ່ໃຈດີຢູ່ດີມີແຮງເດີເນາະ ສາທຸ. ໂອເຄພີ່ນ້ອງເອີຍ ຈັ່ງໃດກໍລໍຕິດຕາມຮັບຊົມເບິ່ງເນາະ ລໍຕິດຕາມບັນຍາກາດຕອນທີ່ວ່າ ທາງທີມງານເຂົາເນາະ ທີ່ວ່າມາສົ່ງໄມ້ແປ້ນນັ້ນແຫຼະພີ່ນ້ອງເອີຍ ແລ້ວກໍຊິພາພໍ່ແມ່ພີ່ນ້ອງໄປໂອ້ລົມຄຸຍກັນກັບແມ່ນ້ອງນ້ຳເພັດເພິ່ນພີ່ນ້ອງເອີຍ. ໂອເຄ ໂອເຄແລ້ວຊະເນາະພໍ່ພີ່ນ້ອງ ກໍຕອນນີ້ກໍຢາກຊິແດດໆແດ່ພີ່ນ້ອງເອີຍ ດຽວຊິໄປຖາມເບິ່ງທາງເອື້ອຍເພິ່ນພ້ອມເນາະ ເປັນຈັ່ງໃດມາແລ້ວບໍ່ເນາະພໍ່ພີ່ນ້ອງ. ຜູ້ທີ່ວ່າເພິ່ນຊິມາສົ່ງໄມ້ແປ້ນ ຫຼືວ່າໄມ້ແບບພີ່ນ້ອງເອີຍເນາະ ເປັນຈັ່ງໃດບັດນີ້ ຄືທາງເອື້ອຍເພິ່ນຢູ່ພຸ້ນພີ່ນ້ອງເອີຍ. ຕອນນີ້ກະທາງອັນນ່າ ບ່າວແສນເພິ່ນແດ່ເນາະ ມານຳກັນກັບບ່າວແສນເພິ່ນ ກັບບ່າວຄຳເພິ່ນແດ່ເນາະພໍ່ພີ່ນ້ອງ. ໂດຍ ເອົາ ບ່າວແສນ ໂດຍ ເອົາ ສະບາຍດີ ສະບາຍດີ ສະບາຍດີເນາະ ບ່າວຈິດເນາະ. ແມ່ ຄືແດດແທ້ນີ້ເນາະ ແດດພີ່ນ້ອງ ມັນຍ່າງໄປຮົ່ມພຸ້ນເລີຍ ໄປຮົ່ມພຸ້ນບໍ່? ໂດຍ ໄປ ໄປ ໄປຊະເນາະ. ກະເລື່ອງເສົານີ້ເນາະ ພໍ່ພີ່ນ້ອງ ທາງຊ່າງເພິ່ນກະພາກັນເທຄານ ເທ ແມ່ນເນາະ ເທຕີນເນາະ ພີ່ນ້ອງເນາະ ເທຕີນເສົາເປັນທີ່ຮຽບຮ້ອຍແລ້ວລະ. ກະຄືທາງອັນນ່າ ບ່າວຈິດເນາະ ພໍ່ພີ່ນ້ອງ ກະຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງເພິ່ນເບິ່ງນຳແດ່ເນາະ. ເບິ່ງ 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 ດຽວຊິໄປເອົາຂະໜົມພີ່ນ້ອງ ເຫັນ ຄືເຫັນທາງເອື້ອຍເພິ່ນອຸ້ມລູກໄປພຸ້ນເນາະ. ດຽວຊິໄປເອົາຂະໜົມກ່ອນພີ່ນ້ອງເອີຍ ເອົາຂະໜົມໄປໃຫ້ກັບນ້ອງໆກ່ອນເນາະ ຊື້ຂະໜົມມາແດ່ມື້ນີ້ເນາະ. ຖືວ່າແນວນີ້ພີ່ນ້ອງ ດຽວຢູ່ໃນຊ່ວງບັນຍາກາດຕອນແດດແຫຼະເນາະ ຕອນນີ້ທາງບ່າວຈິດກະມານຳກັນກັບບ່າວແສນເພິ່ນແດ່ ບ່າວຄຳເພິ່ນແດ່ພີ່ນ້ອງເອີຍ ແລ້ວກະຈະມີອັນນ່າສາຍໄຟແດ່ພີ່ນ້ອງ ຂໍອະນຸຍາດເດີພີ່ນ້ອງເດີ ບ່າວຈິດຊື້ສາຍໄຟເນາະ ມາໃຫ້ຊ່າງເພິ່ນນຳແດ່ເນາະ ເພາະວ່າທາງຊ່າງເພິ່ນບອກວ່າໃຫ້ຊື້ມາຫັ້ນນະເນາະ. ໂດຍ ໂດຍ ເອົ້າ ສະບາຍດີເດີແມ່ເຖົ້າເດີ ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ ສະບາຍດີ. ເປັນຈັ່ງໃດ ຄືໄດ້ຍິນຂ່າວວ່າບໍ່ສະບາຍແມ່ນບໍ່ນ້ອງນ້ຳເພັດ ຮະ? ໄວກວ່າລູກ ໄວກວ່າ ບໍ່ ມື້ອື່ນໝົດແລ້ວ. ໂອ້ ນັ່ງງາມໆ ກິນເຂົ້າແລ້ວມື້ນີ້? ເຈົ້າເພິ່ນມາກິນເຂົ້າແລ້ວບໍ່? ກິນກັບເຂົ້າ ກິນກັບເຂົ້າ ກິນເຂົ້າກັບເຂົ້າ ກັບ ຫຸງເຂົ້າເຈົ້າ. ໂອ້ ກິນເຂົ້າກັບຫຸງເຂົ້າເຈົ້າ. ໂດຍ ໂອ້ ໂດຍ ໂດຍ ເອົ້າ ເຈົ້າ ກິນກັບຕຳ ຄືວ່າແຫຼະເນາະ. ເປັນຈັ່ງໃດ ບໍ່ໄດ້ມາຫຼາຍມື້ແລ້ວ ຄິດຮອດຢູ່ບໍ່? ໂດຍ ເນາະ ເປັນຈັ່ງໃດ ອັນນ່າ ໄປໂຮງຮຽນບໍ່ມື້ວັນຈັນນີ້? ບໍ່ ໂດຍ ໄປ. ເປັນຈັ່ງໃດບັດນີ້ ຜູ້ນັ້ນຄືວ່າບໍ່ໄປ ເປັນຫຍັງ? ເປັນຫວັດ ເປັນຫວັດ ເປັນຫວັດມັນບໍ່ໄປໂຮງຮຽນແມ່ນບໍ່? ໄຂ້ຫວັດ ໄຂ້ຫວັດບໍ່? ນັ້ນເພິ່ນໄຂ້ຫວັດ. ຊື້ຂະໜົມມານີ້ຊິກິນຢູ່ບໍ່ນີ້ ຮະ? ເອົາຢູ່ບໍ່? ເອົາເນາະ ເອົາ ບໍ່ຢອກພີ່ນ້ອງເອີຍເນາະ. ເອົາຂະໜົມເນາະ ເບິ່ງ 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 ຄືຈົ່ມວ່າບໍ່ມີປຶ້ມແມ່ນບໍ່? ໂດຍ ຢາກໄດ້ຢູ່ບໍ່ປຶ້ມນະ? ເຮັດຈັ່ງໃດເອົາບັດນີ້ ຮະ? ເອົາເນາະ ພໍ່ພີ່ນ້ອງເອີຍ ເອົາ ເຮັດຈັ່ງໃດ? ໂອເຄ ປັນກັນເດີ ປັນກັນກັບອັນນ່າ ທາງອັນນ່າ ອ້າຍນຳແດ່ ແລ້ວກໍປັນຂະໜົມເນາະ. ປັນກັນກິນຢູ່ບໍ່ ຂອງກິນນີ້ ຮະ? ກິນນຳກັນຢູ່ເດ້ວ່າກິນນີ້. ໂອ້ ຢາຍນຳກັນແລ້ວພີ່ນ້ອງເອີຍ. ອັນນີ້ໃຫ້ແມ່ເອົາໄວ້. ໂດຍ ໂດຍ ແມ່ນໆ ເບິ່ງ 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 ຊິເອົາໄປໃຫ້ກັບນ້ອງນ້ອຍຜູ້ນັ້ນເນາະ ແມ່ນບໍ່? ໂດຍ ເອົາ ພີ່ນ້ອງເອີຍ ກໍຄືຊິແນວນີ້ແຫຼະ ໄປພຸ້ນເນາະ ເອີຍ ພອນເພິ່ນຢູ່ພຸ້ນເນາະ. ເອົາເນາະ ພໍ່ພີ່ນ້ອງ ກໍຄືຊິປະມານນີ້ເດີເນາະ. ກະເລື່ອງທາງແປ້ນເພິ່ນ ທາງເພິ່ນບອກວ່າໃກ້ຊິມາສົ່ງແລ້ວ ເພິ່ນວ່າ ດຽວທາງບ່າວຈິດຊິຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງເບິ່ງເນາະ ວ່າຊິເປັນຈັ່ງໃດ. ກະຄືທາງອັນນ່າ ຄລິບຂອງບ່າວຈິດເນາະ ພໍ່ພີ່ນ້ອງເນາະ ບາງຄລິບທີ່ວ່າບ່າວຈິດຖ່າຍກໍບໍ່ໄດ້ຍິນສຽງແດ່ ພໍ່ແມ່ພີ່ນ້ອງກໍວ່າມີສຽງແຊກເນາະ ມີສຽງແບບວ່າວົນສະໜັ່ນຢູ່ພີ່ນ້ອງເອີຍ ເພາະວ່າທາງບ່າວຈິດເອງກໍກາບຂໍໂທດຂໍອະໄພນຳຫຼາຍໆເນາະ ເພາະວ່າໜຶ່ງມາກະໄມແດ່ພີ່ນ້ອງເອີຍ ເປັນນຳໄມໂທລະສັບແດ່ເນາະ ທາງບ່າວຈິດເອງກໍບໍ່ໄດ້ມີໄມຄືໝູ່ຫັ້ນນະ ກໍມີແຕ່ວ່າເອົາໄມໂທລະສັບໄປແດ່ ກະມີເຫຼັກແດ່ພີ່ນ້ອງເອີຍເນາະ ເຫຼັກກະຍັງຊິໄດ້ຊື້ມາອີກຢູ່ເນາະ ກະຄືຊິຫຼາຍພໍສົມຄວນຢູ່ພີ່ນ້ອງ ດຽວຊິໄປຖາມເບິ່ງທາງເອື້ອຍເພິ່ນວ່າຊິເອົາມາແບບໃດພີ່ນ້ອງເອີຍ ຊິຈ້າງຜູ້ໃດເນາະ ດຽວກະຊິໃຫ້ທາງອັນນ່າເອື້ອຍເພິ່ນດຳເນີນການເອງຫັ້ນແຫຼະເນາະ ດຽວທາງບ່າວຈິດກະຊິມາຈ່າຍເງິນເປັນຄ່າໃຊ້ຈ່າຍນຳຄືກັນພີ່ນ້ອງເອີຍ ໂດຍ ເອົາ ເອື້ອຍ ສະບາຍດີ ສະບາຍດີເນາະ ໂອເຄ ສະບາຍດີແນວໃດລູກ ໂດຍ ສະບາຍດີ ທຸຈ້າ ກິນບໍ່ຂະໜົມນີ້ ຮະ ເອົາ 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 ສອງມື້ເຫັນໄດ ໂອ້ ທຸຈ້າອີກ ທຸຈ້າອີກ ນັບມື້ໄດ້ເດ້ເນາະ ພໍ່ພີ່ນ້ອງເນາະ ເດັກນ້ອຍເນາະ ເລີ່ມໃຫຍ່ແລ້ວ ໂດຍ ແຕ່ກີ້ນະ ຮູບງາມລູກ ຮູບງາມແລ້ວນີ້ເນາະ ກິນຂະໜົມຫຼາຍເດີ ຊື່ຫຍັງເກາະ ເວົ້າໄປເວົ້າມາເດ້ ຊື່ສຸກສະຫວັນ ສຸກສະຫວັນເນາະ ສາວສຸກສະຫວັນເພິ່ນ ພີ່ນ້ອງເອີຍ ເພິ່ນເກີດວັນສຸກກໍເລີຍຕັ້ງສຸກສະຫວັນ ສາວສຸກສະຫວັນເນາະ ໂດຍ ກໍເປັນຈັ່ງໃດນະເອື້ອຍ ຍັງບໍ່ທັນໄດ້ມາແມ່ນບໍ່? ໂດຍ ກໍແປ້ນເນາະ ໂດຍ ເພິ່ນເວົ້າວ່າຊິມາສົ່ງແຕ່ວານນີ້ ຜູ້ຂ້າກໍມານັ່ງຖ້າ ໂອ້ ແລ້ວເພິ່ນເວົ້ານັ່ງຖ້າຈົນຄ່ຳແລ້ວ ເພິ່ນບໍ່ມາຈັກເທື່ອ ເພິ່ນເລີຍໂທມາບອກວ່າ ເອີຍ ບໍ່ໄດ້ໄປສົ່ງນ້ອຍໆເອີຍ ເພິ່ນວ່ານະ ຖ້າອັນຄົນມີດກຣີດຢາງວ່າ ໂດຍ ໂດຍ ເອົ້າ ກໍມີແຕ່ວ່າຕອນນີ້ກໍຖ້າເນາະ ບັດນີ້ລະເພິ່ນໂທມາ ບັດນີ້ບ່າວຈິດມາ ແລ້ວກໍເລີຍໂທວ່າ ແມ່ເອີຍ ວ່າ ເພິ່ນມາຮອດແລ້ວໄດ໋ວ່າ ແລ້ວໂທໄປຫາເພິ່ນ ເພິ່ນວ່າຍັງບໍ່ໄດ້ເຂົ້າມາແຕ່ນາ ໄປກ່ຽວເຂົ້າ ເພິ່ນຖ້າກ່ອນວ່າ ໂດຍ ໂດຍ ເນາະ ຕອນນີ້ກໍທາງອັນນ່າ ທາງຮ້ານເພິ່ນບໍ່ ທາງ ບໍ່ແມ່ນນະ ທາງອັນນ່າ ເຈົ້າຂອງທີ່ວ່າເດີໄມ້ແປ້ນນະ ເພິ່ນໄປກ່ຽວເຂົ້າເນາະ ໂດຍ ແບບວ່າລົດໄຖເພິ່ນນະ ແບບລົດເຈມຄົນມາສົ່ງກັນຫັ້ນແຫຼະ ແລ້ວເພິ່ນບໍ່ຢູ່ ພວກຜູ້ຂັບລົດ ກຳລັງມາແຕ່ນາວ່າ ໂດຍ ກະ ມາສົ່ງ ໂດຍ ກະຄືຊິປະມານນີ້ແຫຼະຊະເນາະເອື້ອຍ ໂດຍ ເລື່ອງເສົານີ້ຄືທາງຊ່າງເພິ່ນເທຮຽບຮ້ອຍເນາະ ເທຕີນມັນຮຽບຮ້ອຍເນາະ ໂດຍ ເທຕີນຮຽບຮ້ອຍ ມີແຕ່ວ່າມື້ອື່ນແມ່ນບໍ່? ມື້ອື່ນນີ້ເພິ່ນມາເຮັດແມ່ນບໍ່? ມື້ອື່ນນີ້ກໍຍັງບໍ່ໝັ້ນໃຈເດີ້ ເພາະວ່າເພິ່ນຊິເຮັດງານລອຍກະທົງນະໃນວັດ ໂອ້ ຢ້ານເພິ່ນໄປຊ່ອຍພະອາຈານເພິ່ນປະດັບ ໂອ້ ບໍ່ແລ້ວກໍຢູ່ບ້ານເຮົານີ້ມີງານເນາະ ໂດຍ ແມ່ນແລ້ວ ເພິ່ນຊິຈັດງານລອຍກະທົງ ໂອ້ ເອົາເນາະ ພີ່ນ້ອງ ຈັ່ງໃດກໍວ່າກັນອີກເທື່ອເນາະເອື້ອຍເນາະ ໂດຍ ສຳລັບມື້ນີ້ທາງບ່າວຈິດກໍຊິມາເວົ້າເລື່ອງແປ້ນນັ້ນແຫຼະ ຈັກແປ້ນ ຈັກແຜ່ນກໍເອື້ອຍ? ເພິ່ນວ່າ 14 ແຜ່ນ 14 ແຜ່ນບໍ່? ຄວາມມັນນັ້ນນະ 3 ແມັດເພິ່ນວ່າ ໂອ້ ຄວາມຍາວ 3 ແມັດບໍ່? ໂດຍ ທີແລກນະ ເພິ່ນວ່າ 5 ແມັດ ບາດແລ້ວເລື່ອຍມາ ເລື່ອຍໄປເລື່ອຍມາໄດ້ແຕ່ 3 ແມັດ ໄດ້ 14 ແຜ່ນເພິ່ນວ່າ ຄັນວ່າຊິເອົາອີກຈັ່ງຊ່າງ ເພິ່ນກໍເລີຍວ່າມາຫາເພິ່ນ ແລ້ວກໍຈະຄຸຍເອງໂລດ ໂອ້ ເອົາ ດຽວຈັ່ງວ່າກັນເນາະ ຫາໄດ້ປະມານ 14 ແຜ່ນນີ້ກໍຖືວ່າ ໂດຍ ຫຼາຍພໍສົມຄວນແລ້ວນະເນາະ ໂດຍ ແມ່ນຫຼາຍພໍສົມຄວນ ເພາະວ່າເຮົາເປັນໄມ້ເຮັດຕີແບບນັ້ນຊື່ເນາະ ໂອ້ຍ ໄມ້ຕີແບບ ແລ້ວກໍເພິ່ນຊິເອົາມາແບບອັນເຮັດຕໍ່ເສົາເດ້ ໂອ້ ຕໍ່ເສົາພ້ອມພີ່ນ້ອງເອີຍ ໂດຍ ແມ່ນລະ ເອົາ ກໍມີແຕ່ວ່າຕ້ອງ ຕອນນີ້ລໍເນາະເອື້ອຍເນາະ ໂດຍ ລໍກ່ອນເນາະ ໂອ້ ແລ້ວເປັນຈັ່ງໃດແດ່ຊະເອື້ອຍດຽວນີ້ເນາະ ໄປເຮັດວຽກໃສແດ່ດຽວນີ້ ບໍ່ໄດ້ໄປໃສບໍ່? ບໍ່ໄດ້ໄປໃສເລີຍ ຫຼັງຈາກເຍົາເສົາເຮືອນກະລູກກະບໍ່ຄ່ອຍສຳບາຍ ບໍ່? ໂດຍ ກະຢູ່ ໂອ້ ເອົາລູກ ເພາະວ່າແມ່ເຖົ້າລາວກໍເມື່ອຍນະ ໂອ້ ຕັ້ງແຕ່ເລີ່ມມາເຮັດວຽກນີ້ກໍມີແຕ່ປ່ອຍໃຫ້ແມ່ເຖົ້າເອົາຫຼານ ເມື່ອຍຄຸບ ຄືຊີ້ແຫຼະດື້ນະ ໄປເປັນແຫຼະ ໂດຍ ໂດຍ ເປັນຈັ່ງໃດຊະເລື່ອງອັນນີ້ເດ້ຊະ ທັງເລື່ອງເຂົ້າເລື່ອງນ້ຳເດ້ ເລື່ອງເຂົ້າເລື່ອງນ້ຳກໍຍັງຢູ່ ໂດຍ ຢ້ານວ່າເຮົາບໍ່ໄດ້ໄປຫານະ ໂດຍ ກໍຢ້ານວ່າເຂົ້າທີ່ວ່າທາງບ່າວຈິດມາມອບໃຫ້ ອໍ ຍັງບໍ່ທັນເບິດແມ່ນບໍ່? ໂດຍ ມາພີ້ ມາພີ້ເດີ ດື້ ດື້ເດ້ນີ້ນ້ອຍ ໂດຍ ໄປເປັນແທ້ໆເນາະ ໄປເປັນເທື່ອກໍໄປລີ້ ແລ້ວແມ່ເຖົ້າກໍເລີຍເມື່ອຍ ກໍເລີຍຕັ້ງແຕ່ເຍົາເສົາ ແລ້ວກໍຜູ້ຂ້າກໍເອົາລູກຕອນເຊົ້ານະ ແຕ່ຊ່ວງບ່າຍໆພຸ້ນແຫຼະ ຜູ້ຂ້າຈັ່ງໄດ້ມາເຮັດນຳຮົ້ວນຳສວນນີ້ແຫຼະ ໂອ້ ໂດຍ ເອົາຊັ້ນເນາະພໍ່ພີ່ນ້ອງ ເພິ່ນກໍໄຂ້ນະ ແມ່ເຖົ້າເມື່ອຄືນນີ້ກໍໄຂ້ເບິດຄືນ ໂອ້ ກະຄືຊິແນວນີ້ແຫຼະເນາະພໍ່ພີ່ນ້ອງ ເພາະວ່າທາງເອື້ອຍເພິ່ນນີ້ກະຄືເວົ້າແຫຼະເນາະພໍ່ພີ່ນ້ອງ ຍັງຍາກຢູ່ໃນອັນນ່າວຽກນີ້ຢູ່ເນາະ ຄັນວ່າຊິໄປອັນນ່າກ່ຽວເຂົ້າຮັບຈ້າງແດ່ ກະຄືຊິແບບ ບໍ່ມີຜູ້ຄົນແລ່ນວຽກນຳງານນຳນີ້ເນາະ. ໂດຍ ຄັນວ່າໄປກ່ຽວເຂົ້າ ຄັນໝູ່ເພິ່ນຈ້າງ ເຮົາກໍຕ້ອງປະວຽກຢູ່ນີ້. ແມ່ນໆໆ ຜູ້ຂ້າກໍຄິດຢາກໄປຢູ່ໃດ ໄປກ່ຽວເຂົ້າກໍໄດ້ ມັນຍັງບໍ່ມີຜູ້ຈ້າງ ວ່າຄັນມີຜູ້ຈ້າງ ຜູ້ຂ້າກໍຊິໄປ. ຍັງບໍ່ ດຽວນີ້ຍັງບໍ່? ໂດຍ ຍັງຢູ່. ກໍເລີຍອັນຖາມເພິ່ນຄົນໃນບ້ານຫັ້ນແຫຼະວ່າ ຄັນເຈົ້າຈ້າງກ່ຽວເຂົ້ານະ ບອກເຮົາແດ່ເດີວ່າ ໄປຮັບຈ້າງພໍໄດ້ເງິນມາຊື້ນົມໃຫ້ລູກ. ໂດຍ ໂດຍ ເພາະວ່າຕ້ອງຊື້ນົມແພມເພີດອີກນະ. ໂດຍ ໂດຍ ເອົາ ເພາະວ່າກິນເປືອງຂະໜາດເພິ່ນ. ໂດຍ ກຳລັງດື້. ໂອ້ ຄືພໍ່ຈິດເຫັນນັ້ນແຫຼະ ຂະໜົມຢູ່ໃນກະຕ່າລົດກໍຍັງໄປຊ່ວຍເອົາ ຈົນວ່າເບິດກ່ອງ. ເອົ້າ ເດັກນ້ອຍເນາະ ພໍ່ພີ່ນ້ອງ ບໍ່ເປັນຫຍັງເນາະ ວ່າໄດ້ກະ ທາງນ້ອງເພັດເພິ່ນກໍບໍ່ສະບາຍຕິ. ໂດຍ ຕິດໄຂ້ຄືກັນ ເພິ່ນກໍກາງເວັນກໍທຳມະດາ ແຕ່ວ່າໄປນອນກາງຄືນນີ້ແຫຼະ ຕ້ອງເມືອ ແລ້ວກໍເຮັດວຽກຈາກນີ້ແລ້ວ ເມືອກໍຕ້ອງເຮັດຢູ່ເຮັດກິນໃຫ້ລູກ ກໍຕ້ອງເອົາຢາໃຫ້ລູກແຕ່ລະຄົນ ນ້ອຍໆນີ້ກໍປ້ອນຢາແຫຼະ ອາບນ້ຳປ້ອນຢາ. ໂດຍ ໂດຍ ຢາດີໄຂ້ ແລ້ວກໍຢາດີຫວັດ. ເອົາ ເນາະ ພໍ່ພີ່ນ້ອງ ກໍຄືຊິປະມານນີ້ເດີຊະເນາະ. ດຽວທາງລໍທາງອັນນ່າ ທາງຮ້ານເພິ່ນມາສົ່ງເນາະ. ໂດຍ ລໍທາງຮ້ານເພິ່ນມາສົ່ງ ກໍຄືຊິໄດ້ອັນນ່າ ຈ່າຍເງິນໃຫ້ກັບ ໂດຍ ເຈົ້າຂອງໄມ້ເພິ່ນເນາະ. ໂດຍ ນີ້ກໍຄືຊິໄດ້ອັນນ່າ ເມືອແລ້ວພີ່ນ້ອງເອີຍເນາະ. ກໍເປັນ ຫຍັງກໍໃຫ້ພໍ່ຈິດ ໂດຍ ມອບໝາຍໃຫ້ພໍ່ຈິດ ໂດຍເນາະ ຫຍັງເອງໂລດ. ໂດຍ ໂອ້ຍ ທາງບໍ່ຈິດເອງກໍ ໂດຍ ແມ່ນ ທາງບໍ່ຈິດເອງກໍດີໃຈນີ້ແຫຼະເນາະ ໂດຍ ທີ່ວ່າໄດ້ຮັບໜ້າທີ່ເປັນສະພານບຸນເນາະ. ໂດຍ ວ່າໄດ້ກະດຳເນີນການເຮັດເຮືອນໃຫ້ເນາະ. ໂດຍ ພີ່ນ້ອງເອີຍ. ໂດຍ ບໍ່ມີເອື້ອຍນ້ອງ ເພາະວ່າຜູ້ດຽວແລ່ນໜ້າແລ່ນຫຼັງ ຜູ້ຂ້າກໍບໍ່ຮູ້ເນາະ ກໍຂໍເພິ່ງບໍ່ຈິດນີ້ແຫຼະ. ໂດຍເນາະ ສະພານບຸນເຮັດເຮືອນເຮັດຊານໃຫ້ຜູ້ຂ້າ ກະທັງພໍ່ຈິດກະໃຫ້ຢູ່ດີມີແຮງ. ໂດຍເນາະ ເປັນຮົ່ມໂພຮົ່ມໄຊໃຫ້ຜູ້ຂ້ານີ້ແຫຼະ ຄືວ່າຜູ້ຂ້າບໍ່ມີໃຜເລີຍ ໂຕຜູ້ດຽວນີ້ແຫຼະ. ໂດຍ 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 ເປັນທັງແມ່ ແລ້ວກໍເປັນທັງພໍ່ໃຫ້ລູກຫັ້ນແຫຼະ. ໂດຍ ໂດຍ ກໍຄືເຫັນແຫຼະ ໂດຍ ແມ່ກໍເຖົ້າແລ້ວ ລູກກໍນ້ອຍ ຜູ້ຂ້າກໍບໍ່ມີບ່ອນໃດອີກແລ້ວ ທີ່ວ່າແບບຊິພໍເພິ່ງພໍອາໄສໄດ້ຫັ້ນນະ. ໂດຍ ເອົາເນາະ ກໍຄືທາງບໍ່ຈິດເອງກໍຄືວ່າແຫຼະພີ່ນ້ອງເອີຍ. ໂດຍ ຄັນວ່າເນາະ ຜູ້ໃຫຍ່ເພິ່ນບໍ່ ໂດຍ ມອບໝາຍໃຫ້ເນາະ ທາງບໍ່ຈິດເອງກໍເຮັດບໍ່ໄດ້ເນາະ. ໂດຍ ອັນນີ້ກໍຂຶ້ນຢູ່ກັບຜູ້ໃຫຍ່ເພິ່ນນີ້ແຫຼະ. ໂດຍ ທີ່ວ່າຜູ້ໃຫຍ່ເພິ່ນໄວ້ເນື້ອເຊື່ອໃຈເນາະ. ໂດຍ ເຮັດໃຫ້ພີ່ນ້ອງເອີຍ ໄວ້ເນື້ອເຊື່ອໃຈຄືກັນ. ໂດຍ ບໍ່ແມ່ນມີແຕ່ວ່າແບບຫຍັງ ທາງຜູ້ໃຫຍ່ ແລ້ວກະທາງບໍ່ຈິດມາກະຄືວ່າທັງເຫື່ອແຮງແຫຼະ. ໂດຍ ຖືວ່າມີນ້ຳໃຈ ຖືວ່າມາຊ່ອຍເຫຼືອຜູ້ຂ້າ ຄືຜູ້ຂ້າເຫັນນັ້ນແຫຼະ. ໂດຍ ໂອ້ ໂດຍ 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 ເອົາ ມີແຕ່ວ່າ ແມ່ນ ມີແຕ່ວ່າອົດເອົາເນາະເອື້ອຍເນາະ. ໂດຍ ມີແຕ່ວ່າອົດເອົາເດີເນາະ ເພາະວ່າກໍຄືເຫັນຢູ່ນີ້ແຫຼະພີ່ນ້ອງເອີຍ. ໂດຍ ທາງເອື້ອຍເພິ່ນນີ້ກໍບໍ່ມີຜູ້ໃດແລ່ນໃຕ້ແລ່ນເໜືອ. ໂດຍ ກໍມີແຕ່ວ່າບອກເອື້ອຍເພິ່ນຢູ່ ທາງບໍ່ຈິດເອງກໍໄດ້ເນາະ. ໂດຍ ມີແຕ່ວ່າເມື່ອຍກໍອົດເອົາເດີເນາະ. ໂດຍ ເມື່ອຍຜູ້ຂ້າກໍອົດເອົາ. ແມ່ນ ໂດຍ ເພາະວ່າຢ່າງນ້ອຍກໍ ແມ່ນ ຜູ້ຂ້າຄິດກໍຄືບໍ່ຈິດນີ້ແຫຼະ ເຖິງ ແມ່ນ ເຫື່ອແຮງ ເຖິງແບບມາຊ່ອຍຜູ້ຂ້ານະ. ໂດຍ ແບບໃຈນະ. ໂດຍ ມີແຕ່ວ່າ ຄວາມຮັກຄວາມແພງ. ໂດຍ ແມ່ນ ທ່ານໜຶ່ງກໍໄດ້. ແມ່ນ ມີແຕ່ວ່າ ກໍມີກຳລັງໃຈແບບນີ້ແຫຼະ. ໂດຍ ເຖິງມາແຕ່ລະເທື່ອ ເຖິງບໍ່ມີເງິນມີຄຳ ກໍແຄ່ວ່າໄດ້ເຫັນມາ ໂດຍ ຜູ້ຂ້າກໍດີໃຈແລ້ວ. ໂດຍ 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 ເອົາ ມີແຕ່ວ່າຕັ້ງໃຈເນາະ ເຮັດວຽກເຮັດງານ ແລ້ວກໍເບິ່ງວຽກນຳນີ້ເນາະ ແລ້ວກໍຊ່ອຍວຽກຊ່ອຍງານ ບາງຢ່າງທີ່ວ່າເຮົານະເຮັດໄດ້ເຮົາກໍເຮັດເນາະ. ໂດຍ ແລ້ວກໍໃຫ້ສົມກັບຜູ້ໃຫຍ່ເພິ່ນເນາະ ຊ່ວຍເນາະ ຢ່າໃຫ້ທາງຜູ້ໃຫຍ່ເພິ່ນຜິດຫວັງເອີຍເນາະ. ໂດຍ ຜູ້ຂ້າຊິບໍ່ເຮັດຜິດຫວັງ. ໂດຍ ໂດຍ ຜູ້ຂ້າກໍຄືເຫັນນັ້ນແຫຼະ ຜູ້ຂ້າກໍບໍ່ໄດ້ເປັນດອກ ແຕ່ກໍຊ່າງເຖາະ. ໂດຍ ໂດຍ ຄວາມຈິງກໍຄືຄວາມຈິງ ຄືເພິ່ນເວົ້າຫັ້ນແຫຼະ. ໂດຍ ເອົາ ຖ້າວ່າຜູ້ຂ້າເຮັດຫຍັງທີ່ວ່າມັນຜິດພາດປະການໃດ ຫຼືວ່າເວົ້າແບບມັນບໍ່ຈົບບໍ່ດີ ຜູ້ຂ້າກໍຂໍໂທດຂໍອະໄພຫຼາຍໆເດີ. ໂດຍ ໂດຍ ເອົາ ມື້ນີ້ເດີເດີເນາະ ທາງນ້ອງເອງກໍຊື້ສາຍໄຟເນາະ ມາແລ້ວປະມານ 20 ແມັດ. ໂດຍ ກະເປັນເງິນຂອງຜູ້ໃຫຍ່ເພິ່ນນີ້ແຫຼະ. ທາງບໍ່ຈິດເອງກະດີໃຈ ແລ້ວກະຂອບບຸນຂອບຄຸນຜູ້ໃຫຍ່ເພິ່ນ ພີ່ນ້ອງເອີຍ. ກະເປັນເງິນຂອງຜູ້ໃຫຍ່ເພິ່ນນີ້ແຫຼະ ທີ່ໄວ້ນຳບໍ່ຈິດເນາະ. ບໍ່ຈິດກະເອົາເງິນສ່ວນນັ້ນມາຊື້ເນາະ. ໂດຍ ທາງນັ້ນກະກິນກຸ້ມໆຢູ່ທາງນັ້ນເນາະ. ເອົາ ຈັ່ງໃດກໍມີແຕ່ວ່າໃຫ້ເອື້ອຍເນາະ ຂອບບຸນຂອບຄຸນເນາະຜູ້ໃຫຍ່ ເພາະວ່າທາງຜູ້ໃຫຍ່ກໍເພິ່ນກໍໄດ້ຝາກເງິນມາໃຫ້ທາງບໍ່ຈິດນີ້ກໍສົມທົບມາ ມີທາງອັນນ່າປ້າຢູ່ປະເທດສະວີເດັນນຳແດ່ເນາະ ພີ່ນ້ອງເນາະ. ລ່າສຸດນີ້ນະ ແລ້ວກໍມີທາງອັນນ່າຜູ້ໃຫຍ່ທາງບໍ່ແສນເພິ່ນນຳແດ່ ພີ່ນ້ອງເອີຍ. ກະຫຼາຍໆທ່ານເນາະ ທາງບໍ່ຈິດເອງກະຈົດໄວ້ຢູ່ເນາະ. ໂດຍ ດຽວກະຊິອ່ານລາຍຊື່ໃຫ້ພໍ່ແມ່ພີ່ນ້ອງຮູ້ພ້ອມໆກັນເນາະ. ແຕ່ວ່າ ໂດຍ ບໍ່ຈິດບອກພໍ່ແມ່ພີ່ນ້ອງເນາະ ວ່າລ່າສຸດນີ້ເນາະ ມີທາງປ້າຢູ່ປະເທດສະວີເດັນເນາະ. ໂດຍ ເພິ່ນຝາກເງິນມາໃຫ້ທາງບໍ່ຈິດ 6,000 ບາດເນາະ. ວ່າແລ້ວກະເປັນຄ່ານ້ຳໝອກນ້ຳມັນນຳແດ່ ແລ້ວກະ ໂດຍ ເລື່ອງຄ່າຂອງເຮືອນຊານຂອງເອື້ອຍນຳແດ່ຫັ້ນນະ. ໂດຍ ກໍມີແຕ່ວ່າໃຫ້ເອື້ອຍເນາະ ຂອບບຸນຂອບຄຸນ ເປັນຈັ່ງໃດ ຮະ ໃຫ້ເອື້ອຍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີທຸກໆທ່ານທີ່ວ່າ ໂດຍ ຊ່ວຍເຫຼືອເອື້ອຍຈົນຮອດປັດຈຸບັນນີ້ເດີ ເອື້ອຍເດີເນາະ. ສາທຸເດີ ບ່າວຈິດ ທັງບ່າວຈິດ ແລ້ວກະບ່າວແຊນ ໂດຍ ທີ່ວ່າມາເປັນສະພານບຸນໃຫ້ພວກຜູ້ຂ້າ ໃຫ້ມີມື້ນີ້ ໂດຍ ໂດຍ ມີຈຸດໆນີ້ ໂດຍ ໂດຍ ຜູ້ຂ້າກະດີໃຈຫຼາຍ ແລ້ວກະປາບປຶ້ມຫຼາຍ ໂດຍ ໂດຍ ເຖິງຊ່ອຍເຫື່ອຊ່ອຍແຮງ ແລ້ວກະເຖິງເປັນສະພານບຸນໃຫ້ຄອບຄົວຜູ້ຂ້າຫັ້ນແຫຼະ ໃຫ້ຢູ່ດີກິນດີ ໂດຍ ແບບຄວາມຝັນໃກ້ຊິເປັນຈິງແຫຼະ ໂດຍ ຜູ້ຂ້າກໍຂໍຂອບມົກຂອບໃຈທາງຜູ້ໃຫຍ່ທຸກໆທ່ານທີ່ວ່າຕ້ອງການຊ່ອຍເຫຼືອຄອບຄົວຜູ້ຂ້າໃຫ້ແບບຢູ່ດີກິນດີຫັ້ນແຫຼະ ໂດຍ ຜູ້ຂ້າກໍຊິຕັ້ງໃຈມາເຮັດມາສ້າງໃນດິນດອນຕອນ ໂດຍ ຫຍ້າບ່ອນນີ້ແຫຼະ ໂດຍ ໃຫ້ມັນກ້ຽງມັນກ້ວຍ ໃຫ້ມັນສົມທີ່ວ່າແບບໃຈຢາກຊ່ອຍເຫຼືອຄອບຄົວຜູ້ຂ້າ ໂດຍ ຜູ້ຂ້າກໍບໍ່ມີຫຍັງຫຼາຍ ນອກຈາກ ເອົາອັນນີ້ກ່ອນ ເອົາເພິ່ນກ່ອນ ເອົາຂຶ້ນມານັ່ງຕັກກ່ອນ ອຶບ ກໍຄືເຫັນນັ້ນແຫຼະ ຜູ້ຂ້າກໍໄດ້ຍາກ ໂດຍ ຍາກລູກຍາກເມຍນີ້ ໂດຍ ໂອເຄ ເອົາ ຂໍໃຫ້ເພິ່ນຢູ່ດີມີແຮງເນາະ ກໍຂໍຢູ່ດີມີແຮງ ເປັນຮົ່ມໂພໃສ ສາທຸ ໂອເຄ ເອົາ ໂອເຄ ເອົາ ລູກນະ ໂອເຄ ເອົາ ໂອເຄ ເອີຍ ສະບາຍດີເດີ ເດີເນາະ ໂດຍ ສະບາຍດີ ໃຫ້ໄດ້ພີ່ນ້ອງເອີຍ ເອົາ ກໍສົງໄສຢາກນຸ່ມເນາະ ເອົາເນາະ ພໍ່ພີ່ນ້ອງ ກໍຄືຊິປະມານນີ້ເນາະ ສຳລັບບ່າວຈິດເນາະ ພໍ່ພີ່ນ້ອງ ສຳລັບຄລິບນີ້ເດີເນາະ ກໍທາງຮ້ານເພິ່ນກໍຍັງບໍ່ທັນໄດ້ມາສົ່ງເດີພີ່ນ້ອງເດີເນາະ ດຽວລໍຖ້າທາງຮ້ານເພິ່ນມາສົ່ງໄມ້ອີກເທື່ອພີ່ນ້ອງ ທາງບ່າວຈິດເອງກໍຊິຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງເບິ່ງອີກເທື່ອເດີເນາະ ສຳລັບຄລິບນີ້ເນາະ ພໍ່ພີ່ນ້ອງ ທາງບ່າວຈິດເອງເນາະ ກໍຕ້ອງກາບຂອບບຸນຂອບຄຸນເນາະ ຜູ້ໃຫຍ່ພີ່ນ້ອງເອີຍ ທີ່ວ່າເນາະ ຝາກເງິນເນາະ ພໍ່ພີ່ນ້ອງ ມາໃຫ້ທາງບ່າວຈິດເນາະ ເປັນສະພານບຸນໃຫ້ພີ່ນ້ອງເອີຍ ທາງບ່າວຈິດເອງເນາະ ກະຊິໄດ້ນຳເງິນສ່ວນນັ້ນເນາະ ຊື້ອຸປະກອນຕ່າງໆແດ່ພີ່ນ້ອງ ເພາະວ່າຍັງບໍ່ທັນໄດ້ພຽງພໍເດ້ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ວ່າຊິຖ່າຍບັນຍາກາດ ຫຼືວ່າວ່າຊິຖ່າຍໃຫ້ພໍ່ແມ່ພີ່ນ້ອງເຫັນທັງການເອົາອັນນ່າ ໄມ້ມາສົ່ງເລີຍ ພັດວ່າຢ້ານມັນຫຼາຍນາທີເກີນໄປພີ່ນ້ອງເອີຍ ມີແຕ່ວ່າໃຫ້ກັບພໍ່ແມ່ພີ່ນ້ອງລໍຕິດຕາມຊົມຄລິບຕໍ່ໄປເນາະພໍ່ພີ່ນ້ອງ ຈັ່ງໃດຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈດີເນາະ ທຸກໆທ່ານທີ່ວ່າເນາະ ຊ່ວຍເຫຼືອຄອບຄົວຂອງແມ່ນ້ອງນ້ຳເພັດເພິ່ນເນາະ ຕັ້ງແຕ່ຕົ້ນເນາະ ຈົນຮອດປັດຈຸບັນເນາະ ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈດີທຸກທ່ານຢູ່ດີມີແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ປາດຖະໜາສິ່ງໃດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ ເຮັດວຽກເຮັດການເຮັດງານອັນໃດກໍຂໍໃຫ້ມີຄົນຮັກຄົນຫອມເນາະ ຂໍໃຫ້ມີຄົນຮັກຄົນແພງເດີເນາະ ເລື່ອນຊັ້ນແລ້ວກໍເພີ່ມຕຳແໜ່ງ ແລ້ວກໍເພີ່ມເງິນ ຮັບເງິນອັນນ່າເດືອນສູງໆເດີເນາະ ເງິນຄຳກຳແກ້ວເນາະ ສິ່ງທີ່ວ່າຜູ້ໃຫຍ່ໃຈດີໃຫ້ມາສ່ຳນີ້ເນາະ ກໍຂໍໃຫ້ກັບຄືນໄປຫາຜູ້ໃຫຍ່ເພິ່ນຮ້ອຍເທົ່າພັນເທົ່າເດີເນາະ ສາທຸ ໂອເຄພີ່ນ້ອງ ຂໍໃຫ້ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຢູ່ດີມີແຮງເດີເນາະ ທ້າຍນີ້ທາງບ່າວຈິດເອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.